ກ່ທັງສອງຝ່າຍທີ່ດົນນານຜ່ານມາ. ແນວນັ້ນ ຕາມຕຳນານທີ່ໄດ້ກ່າວໄວ້ວ່າ ບ້ານຄຳວຽງເປັນບ້ານໄທງາມ ແມ່ນເມືອງນີ້ເປັນອ້າຍ ສ່ວນບ້ານຍາມສີນີ້ເປັນນ້ອງ ຈຶ່ງໄດ້ຕົກລົງກັນໄວ້ວ່າ ມະຕິຕົກລົງຄືແນວນີ້ ໜຶ່ງ ຜິດບໍ່ຂ້າ ປ້າບໍ່ໄຫວ ສອງ ອ້າຍນ້ອງກັນເອົາກັນບໍ່ເປັນ ຖ້າຫາກເອົາກັນ ມີໝູໜຶ່ງຕົວ ໄກ່ສອງຕົວ ຫາບຟືນສອງຫາບ ຫາບແບບສອງຫາບ ແນວເຂົ້າປູກ ເທົ່າໃດບໍ່ໄດ້ວ່າ ແນວເຂົ້າປູກເລີຍ ມີຝຸ່ນໃສ່ນາ ຄືປຽກຂີ້ຄວາຍ ປຽກຂີ້ຄວາຍແຫ້ງ ເກືອ ໝາກເຜັດ ແປ້ງນົວ ຫາບນ້ຳ ເຫຼົ້າ 4 ລິດ ຮູບອະໄວຍະວະເພດຢ່າງລະສອງອັນ. ຄັນວ່າແມ່ນນ້ອງໂກ ຜົນສຸດທ້າຍມັນເກີດທຳຫົວກູອອກຢ່າງ ອ້າຍໂຕເລີຍ ເຈົ້າມາຂີ້ນົກກັນກໍ ໂອ້ຍ ກໍຖາມຢູ່ນີ້. ສະນັ້ນ ກ່ອນຂ້າຈະເຂົ້າເນື້ອໃນລາຍລະອຽດນີ້ ຂໍນ້ອມນະມັດສະການພະພຸດທະຄູບາ ຂໍເຄົາລົບນັບຖືຮັກແພງພໍ່ແມ່ ທັງບ້ານລະ ບ້ານໃຫຍ່ຄຳວຽງ ບ້ານຕຸ່ມຄຳວຽງ ໄປຫາບ້ານໄຫງາມ ຕະຫຼອດຮອດບ້ານຍາສີຂອງພວກເຮົາ. ແຕ່ວ່າເຮົາກໍຂໍອະໄພຫຼາຍໆ ເຮົາກໍບໍ່ແມ່ນຄົນຖິ່ນນີ້ ເຮົາໄກ່ປ່າມາເປັນໄກ່ຂວັນ ແລ້ວແຕ່ວ່າມາເວົ້າແບບນີ້.